ກຳລັງອອກເດີນທາງຕໍ່ເນາະ ອອກເດີນທາງເດ້. Hello ມີນາ. Hello ເມື່ອກີ້ນາ Hello ແລ້ວ ເມື່ອກີ້ນານັ່ງຢູ່ພື້ນ ຫວາ? ໂດຍ. ໂອເຄ ເຫັນບໍ່? ເອົາເຄື່ອງໄປບໍລິຈາກຕໍ່ເນາະ ມາຮອດນາປອດໄພແລ້ວເດີ. We are in Laos safely and today we stay at home one night and today we going to my parents' house because we not go visit my parents' house long time ago. So this time we go and I have a lot of stuff for my brother. This is for my brother and this is for my sister, my little sister Bella and my little brother ໝູອ້ວນ. Okay. That's it. Bye. See, I will see it on the ground. You happy with that? Yeah. What you have for your brother? Okay. Just stuff for wearing, a clothes, a short, a long short, and a toy, a boy toy for my brother, like that. ຕອນນີ້ພວກເຮົາກໍຈະໄປກັນແລ້ວເນາະ ກະ call my husband. Is Tony money? ໂອເຄ ຊິໄດ້ໃຊ້ເງິນແລ້ວ ໄປ ອັດປະຕູແດ່ລູກ. ຕອນນີ້ພວກເຮົາມາແວ່ຊື້ຂອງກິນຢູ່ທີ່ຕະຫຼາດເນາະ. ນີ້ແຫຼະ ອາຫານລາວກໍເປັນຈັ່ງຊີ້ແຫຼະທຸກຄົນເນາະ. ກິນລູກຊີ້ນນະ. ລູກຊີ້ນຢູ່ນີ້ມີບໍ່? ໂອ້ຍ ລູກສາວຢາກກິນລູກຊີ້ນ ມັນຊິມີເນາະຍາມນີ້. ໂອ້ ແມ່ນ ເດ້ ມັນມີຢູ່ນີ້. ເອີ ນີ້ແຫຼະ dry pork. ບໍ່ຢາກກິນປີ້ງປາຫວາ? ກິນໄສ້ກອກບໍ່? ໄສ້ກອກເຂົ້າໜຽວ. ເອີ ປີ້ງໄຂ່. ສອງອັນເລີຍ. ບໍ່ມີກິ່ນຕິບໍ່ ໝູລາດ? ຕອນເທົ່າໃດກໍເຈົ້າ? ເອົາທຸບໃຫ້ແດ່ເດີ. ແມ່ຢາກເອົານ້ຳແບບນີ້. ໂດຍ ແມ່ຊື້ອັນນີ້ກ່ອນ. ໂດຍ. ທາງໃຫ້ແມ່. ໄປ ບາດນີ້ເດີນທາງ ຊື້ເຄື່ອງຢູ່ຂອງກິນແລ້ວ. I want to see my brother. I want to see my brother. I want to see my brother. So I think so. I want to see my brother. ປຸ້ມ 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 ປຸ້ມ. Before I can, but now I can. ໄຊສົມບູນ. I want to see my brother. I want to see my brother. I want to see my brother. So I think so. ນີ້ຕ້ອງມາຊີມສີມືແມ່ຕູ້ມີນາ. ວ້າວ ມີລາບ ມີລວກຜັກ ມີຕົ້ມສົ້ມປາ ສຸດຍອດ. ເຢັນເນາະລະເນາະ. ແມ່ນນີ້ ອັນນີ້ເອົາ ຮັລໂຫຼ ສະບາຍດີຕອນເຊົ້າທຸກຄົນ. ຕອນນີ້ຂ້ອຍຢູ່ທີ່ແຄມນ້ຳຮົ່ມເນາະ ຢູ່ທີ່ເມືອງຮົ່ມ ແຂວງໄຊສົມບູນນີ້ເນາະ. ອາກາດຢູ່ເຂດເມືອງຮົ່ມ ແຂວງໄຊສົມບູນນີ້ນະ ເປັນອາກາດທີ່ໜາວເຢັນ ເຂົາເອີ້ນວ່າເປັນພື້ນທີ່ທີ່ໜາວເຢັນອັນດັບຕົ້ນໆຂອງປະເທດລາວເລີຍເນາະທຸກຄົນ. ຕອນນີ້ຂ້ອຍພາທຸກຄົນມາເບິ່ງນ້ຳຮົ່ມເນາະທຸກຄົນ. ອັນນີ້ກໍຢູ່ໃກ້ໆກັບບ້ານພັກທີ່ພວກເຮົາມານອນຢູ່ນີ້ແຫຼະເນາະ. ຈະມີແມ່ນ້ຳຮົ່ມໄຫຼຜ່ານຢູ່ຕົງນີ້ເນາະ. ຂ້ອຍໄດ້ຍິນສຽງນ້ຳໄຫຼກໍເລີຍຍ່າງລົງມາເລາະເບິ່ງເນາະ ຢູ່ທີ່ແຄມນ້ຳເນາະ. ອັນນີ້ກໍເປັນບັນຍາກາດໜຶ່ງອີກທີ່ວ່າໄດ້ຍິນສຽງນ້ຳ ແລ້ວກໍຮູ້ສຶກຜ່ອນຄາຍນັ້ນເອງເນາະທຸກຄົນ. ໝອກກຳລັງຈາງແລ້ວເນາະ ຕອນນີ້ປະມານ 9 ໂມງຫຍັງແລ້ວເນາະ. ແຕ່ວ່າຕອນເຊົ້າໆຫັ້ນນະ ໝອກມືດກຸ້ມທົ່ວບໍລິເວນເລີຍ ບໍ່ເຫັນຫຍັງເລີຍທຸກຄົນເນາະ. ອັນນີ້ກໍຄືບັນຍາກາດແຄມນ້ຳຮົ່ມນັ້ນເອງເນາະ. ແລະ ມື້ນີ້ພວກເຮົາກໍຈະພາກັນອອກໄປບໍລິຈາກເຄື່ອງນຸ່ງກັນໜາວໃຫ້ແກ່ເດັກນ້ອຍເນາະ ຢູ່ທີ່ເມືອງຮົ່ມນີ້ເນາະ. ແລະ ຄັ້ງນີ້ຫັ້ນນະ ພວກເຮົາກັບມາອີກ ເນື່ອງຈາກວ່ານ້ອງມີນາເສັງແລ້ວເນາະ ເສັງແລ້ວຕອນທີ່ພວກເຮົາຢູ່ອົດສະຕາລີເນາະ ເສັງທາງອອນລາຍແລ້ວ ແລ້ວມີວັນພັກອີກໜຶ່ງອາທິດ ກໍເລີຍພາມີນາຫັ້ນມາຢາມຄອບຄົວ ມາຢາມນ້ອງ ຢາມພໍ່ແມ່ ແລ້ວກໍຢາມແມ່ຕູ້ພໍ່ຕູ້ເນາະ. ຄິດວ່າຊິມາເຊີໄພຣສ໌ຫັ້ນນະ ກໍເລີຍບໍ່ໄດ້ບອກກ່ອນເນາະ ຮອດມື້ຊິມາແລ້ວຈຶ່ງຄ່ອຍບອກ. ບັດສຸດທ້າຍມາກໍຄືພໍ່ແມ່ກໍບໍ່ຢູ່ ນ້ອງກໍບໍ່ຢູ່ເນາະ ກັບມີນາກໍຜິດຫວັງ ຜິດຫວັງເນາະ ເສົ້າເລີຍເນາະ. ໂອກາດນີ້ນີ້ນະ ມັນກະເທີນໄດ້ມາເຂດຫ່າງໄກແບບນີ້ນະ ດົນໆກໍຈຶ່ງໄດ້ມີໂອກາດໄດ້ມາເນາະ. ໄດ້ມາແລ້ວພວກເຮົາກໍເລີຍຖືໂອກາດນີ້ນະ ເອົາເຄື່ອງນຸ່ງຫົ່ມກັນໜາວເນາະ ເຄື່ອງນຸ່ງຫົ່ມກັນໜາວ ໝວກກັນໜາວ ທີ່ວ່າ FC ແຟນຄລັບຂອງຊ່ອງລາວອິນລາວ ຊ່ອງນີ້ມີວິຖີລາວຫັ້ນນະ ເຂົາເຈົ້າຝາກມາ. ໃຫ້ໄປບໍລິຈາກໃຫ້ແກ່ພວກເດັກນ້ອຍ ແລ້ວກະຄົນທຸກຄົນຍາກ ຢູ່ເຂດຫ່າງໄກສອກຫຼີກນັ້ນເອງເນາະທຸກຄົນ. ເລີ່ມແລກທີ່ສຸດ ພວກເຮົາກໍມາບໍລິຈາກເຄື່ອງໃຫ້ແກ່ຄົນທຸກຍາກ ຄອບຄົວທຸກຍາກທີ່ສຸດເນາະ. ເຊິ່ງໄດ້ຍິນຂ່າວວ່າຢູ່ທີ່ເມືອງຮົ່ມນີ້ເປັນເມືອງທີ່ທຸກຍາກທີ່ສຸດຂອງແຂວງໄຊສົມບູນ. ຄົນລະອັນແມ່ ຄົນລະອັນ ຄົນລະອັນລູກ. ໃສ່ ພໍດີບໍ່? ພໍດີ ພໍດີ. ເສື້ອນຸ່ງຫຼິ້ນ ສີນຸ່ງເຢັນ. ກໍເລີຍພາກັນມາ ແລ້ວກໍມາພົບກັບມີນາເນາະ ເຊິ່ງເປັນທີ່ໄປທີ່ມາຂອງການເອົານ້ອງມີນາມາເປັນເດັກຢູ່ໃນການອຸປະຖຳຂອງພວກເຮົານັ້ນເອງເນາະທຸກຄົນ. ສະບາຍດີມີນາ ລູກສະບາຍດີບໍ່? ເຕັງ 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 ເຫັນບໍ່? ໃສ່ເບິ່ງ. ໂອ້ຍ ຄືມາງາມແທ້ເບິ່ງ. ເອົາບໍ່? ໂອເຄ ເອົາ ເດີ. ຍັງມີອີກຫຼາຍໝູ່ບ້ານເນາະ ລວມໆແລ້ວນະ ມີຢູ່ປະມານຢູ່ 13 ໝູ່ບ້ານເນາະ ທົ່ວເມືອງຮົ່ມນີ້ນະ. ພວກເຮົາໄປເກືອບວ່າທຸກໝູ່ບ້ານແລ້ວເນາະ ແລະ ຍັງອີກປະມານສີ່ຫ້າໝູ່ບ້ານນີ້ແຫຼະ ທີ່ພວກເຮົາບໍ່ທັນໄປ. ແລະ ຄັ້ງນີ້ເວລາຂາກັບ ພວກເຮົາຈະຂັບລົດຕັດຈາກຜາລະແວກເມືອງຮົ່ມນີ້ນະ ໄປທາງບ້ານນ້ຳປຸງເນາະ ແລ້ວກໍມີອີກປະມານສາມສີ່ໝູ່ບ້ານເນາະ ຢູ່ທີ່ເຂດນີ້ ນີ້ກໍເປັນເຂດຫ່າງໄກສອກຫຼີກເຊັ່ນດຽວກັນ. ພວກເຮົາຈະເອົາເຄື່ອງທີ່ພວກເຮົາມີ ທີ່ FC ຝາກມາໃຫ້ນະ ຈະເອົາໄປບໍລິຈາກໃຫ້ຄົນທຸກຄົນຍາກຢູ່ໃນໄລຍະທາງທີ່ພວກເຮົາໄປເນາະທຸກຄົນເນາະ. ທຸກຄົນ ຕອນນີ້ພວກເຮົາມາຮອດທີ່ກຸ່ມບ້ານສາມເສົາ ກໍເປັນອີກກຸ່ມໜຶ່ງຂອງເມືອງໂຮມເນາະ. ຕອນນີ້ພວກເຮົາມາຮອດຫ້ວຍນ້ຳ ກຸ່ມບ້ານສາມເສົາຫ້ວຍຊາຍ ເຂົາເອີ້ນຫ້ວຍຊາຍນະ. ໂອເຄເນາະ ແຕ່ວ່າ ວ່າຊິຖາມຄົນທ້ອງຖິ່ນແຖວນີ້ ແຕ່ວ່າບໍ່ເຫັນຜູ້ໃດແຖວນີ້ເລີຍ. ດຽວເດີນທາງຕໍ່. ບໍ່ແນ່ໃຈວ່າບ້ານນີ້ຊື່ບ້ານຫຍັງເນາະ ແຕ່ຮູ້ແຕ່ວ່າພວກເຮົາມາແຖວກຸ່ມບ້ານສາມເສົາເນາະທຸກຄົນ. ແຖວນີ້ກໍຈະເປັນຊົນເຜົ່າມົ້ງອາໄສຢູ່ກັນ ຖືວ່າ 80-90% ຊົນເຜົ່າມົ້ງທັງນັ້ນເລີຍເນາະ. Oh, that's pig. Pig on the road. Pig, pig, pig. I think this is where, yeah, they Yeah, there we have a wedding. Wedding here before. ມາຮອດໜ້າເຂື່ອນແລ້ວທຸກຄົນ. ນີ້ກໍຄືເຂື່ອນນ້ຳງຽບ. ຊິພາກັນໄປໃສ່ເບັດໝົດວະນີ້? ໂອ້ ບ້ານສູ່ເຈົ້າຢູ່ພຸ້ນຫວາ ຫຼືຢູ່ພີ້? ຢູ່ຜາລະແວກ ຢູ່ຜາລະແວກພຸ້ນ ແຕ່ມາຫາປາຢູ່ພີ້. ໄດ້ຢູ່ບໍ່ລະ? ໂອເຄ. ເອີ້ນເຂົາມາເອົາໝວກໄວ້ ມາເອົາເຄື່ອງນຸ່ງ. Later. Oh. Let me take your photo. ອັນນີ້ຜົວເຈົ້າເຫ ລອ? ໂດຍ ແມ່ນແຫຼະ. ລາວແມ່ນຄົນສະຫະລັດເຫລອ? ຄົນອົດສະຕາລີ. ຫາກໍມາແຕ່ອົດສະຕາລີ. ອັນນີ້ໝວກນີ້ ເວົ້າພາສາອັງກິດເນາະ. ໂດຍ ໝວກນີ້ກໍເພິ່ນສົ່ງມາແຕ່ອົດສະຕາລີພຸ້ນແຫຼະ. ບາງຄົນກໍຢູ່ອາເມລິກາ ສົ່ງມາຊ່ອຍ. Okay. Honey, honey, she asked for other children at home. Sure. Yeah. Little? ນ້ອຍ? ນ້ອຍຫຼືໃຫຍ່? ນ້ອຍ. ສ່ຳກັນນີ້ແຫຼະ. ໂອເຄ. ຍາມນີ້ມັນໜາວເນາະ ຕອນເຊົ້າໜາວແຮງ. ນີ້ຄືບ້ານສຸດທ້າຍແລ້ວເນາະ ບ້ານຫ້ວຍຊາຍນີ້ນະ ທີ່ມີທ່າເຮືອໜ້າເຂື່ອນ ດຽວນີ້ຂອງປະຊາຊົນນີ້ເນາະ ທີ່ເຂົາເຈົ້າມາຈອດເຮືອໄວ້ຢູ່ນີ້ນະ ກໍຄືບ່ອນຈອດເຮືອສຳລັບໄປຫາຢູ່ຫາກິນ ໄປເຮັດຮົ້ວເຮັດສວນຢູ່ທາງນັ້ນເນາະ ແລ້ວກໍກັບມາເນາະ. ມື້ນີ້ພວກເຮົາມາໃນຕອນສວຍແດ່ ກໍເລີຍວ່າເຂົາເຈົ້າໄປສ່ວນຫຼາຍຕອນເຊົ້າ ໄປຕອນເຊົ້າກັບຕອນແລງຊີ້ນະ. ຫ້ວຍຊາຍ ຫ້ວຍແຊນ. How about banana? Everybody like the banana lollies that you get. Really sweet. Hey, stuff the big bananas, the little bananas that will go. Yeah. I could sit here all day. Crocodile. Oh. You try to get me. Yeah. You're falling over. You're not doing too bad for 58, honey. It's okay now. You happy with your Troopy? Oh yeah, love my Troopy. Super reliable. I was just saying to Nene, after connecting the battery, after being disconnected for 5 weeks, started when we got back from Oz. Like a glove, straight away. Okay. Never lets me down. Touch wood. Finger crossed. Yeah. Hope I haven't opened my mouth too soon. Look at this place. It's art. It's art. It's a beautiful mountain. ເຮົາມາຮອດບ້ານຫ້ວຍຊາຍໃຫຍ່ແລ້ວເນາະ. ອັນນີ້ກໍຄືບັນດາເດັກໆເນາະ ທີ່ມັນມາລໍຖ້າຮັບເຄື່ອງບໍລິຈາກນຳພວກເຮົານັ້ນເອງເນາະທຸກຄົນ. ເຫັນບໍ່ ມາເປັນກອງທັບເລີຍ. ໝົດໝູ່ບ້ານເລີຍແມ່ນບໍ່ນີ້ນະ? ເອີ ເຂົ້າແຖວທັງໝົດກ້ອງ. ເອີ Hais tias kuv yuav tau ua mws koob ntawm no li os ntuj. ໃຫ້ເຂົາເຈົ້າໃສ່ເບິ່ງໂຕໃດມັນຄັບ ມັນຄັບເທົ່າໃດ ໃສ່ເບິ່ງກັນລູກ. ສຳລັບຜູ້ໃດທີ່ວ່າມີເຄື່ອງເກົ່າຂອງແກ່ເນາະ ທີ່ວ່າບໍ່ໄດ້ໃຊ້ແລ້ວຫັ້ນນະ ຖິ້ມປະລ້າໆ ບໍ່ມີປະໂຫຍດຫັ້ນນະ ກະເອົາມາໃຫ້ພໍ່ແມ່ປະຊາຊົນຜູ້ເພິ່ນຢູ່ເຂດຫ່າງໄກສອກຫຼີກເນາະ. ເປັນເຄື່ອງເກົ່າຂອງເຮົາ ແຕ່ເປັນເຄື່ອງໃໝ່ຂອງເພິ່ນນັ້ນເອງເນາະທຸກຄົນ. ແລະ ຜູ້ໃດຢາກສົມທົບບໍລິຈາກກະຕິດຕໍ່ພວກເຮົາມາໄດ້ເນາະ. ເອົາ ບັດນີ້ມາເວົ້າກັບນາຍບ້ານກ່ອນບາດໜຶ່ງ. ນາຍບ້ານ ອັນເບິ່ງແລ້ວເນາະ ບ້ານເຮົານີ້ດຽວນີ້ ສະພາບເສດຖະກິດມັນນີ້ເປັນແນວໃດ? ປະຊາຊົນເຮົາທຳມາຫາກິນອີ່ຫຍັງປັດຈຸບັນ? ມັນບໍ່ໄດ້ລາຄາ. ມັນເຂົາບໍ່ໄດ້ລາຄາບໍ? ໂອ້ ມັນຕົ້ນ ລາຄາມັນນັ້ນແຫຼະ. ປູກມັນຕົ້ນ ລະຢາງພາລາກໍມີບໍ? ກຳລັງປູກ. ກຳລັງປູກ ຍັງບໍ່ທັນໄດ້ຮັບຜົນ. ໄດ້ກິນແຕ່ ການນັ້ນກໍເຮັດໄຮ່ເຮັດນາປົກກະຕິ ເຮັດໄຮ່ເຮັດນາເຮັດສວນປົກກະຕິ. ຢາກໃຫ້ທາງເຮົາມາອີກເທື່ອໜ້າ ຢາກໃຫ້ຊ່ວຍເລື່ອງໃດເປັນພິເສດບໍ່? ຄັນສົມມຸດວ່າ ມັນບໍ່ແພງກໍເຄື່ອງນຸ່ງທຳມະດານີ້ລະ ອັນອື່ນນີ້ກໍຊິ ອັນນີ້ມັນໄດ້ໃຊ້ທຸກວັນເນາະ. ບໍ່ໄດ້ທົ່ວເຖິງເລີຍ. ເອີ ແມ່ນໆ ເຄື່ອງນຸ່ງກໍພໍແລ້ວ. ໂດຍໆ ເຮົາມາຕະຫຼອດຢູ່ວ່າຄັນເທື່ອໜ້າຢາກໄດ້ ຢາກໃຫ້ຊ່ອຍອີ່ຫຍັງຕື່ມບໍ່? ເປັນເຄື່ອງນຸ່ງຂອງຖື ເປັນເກີບ ເປັນ ກໍແລ້ວກໍໃນຊ່ວງລະດູໜາວນີ້ເອົາແທ້ນະ ລະດູໜາວເນາະ ສຳຄັນມັນໜາວນະ. ຢາກຖາມວ່າຢູ່ນີ້ໜາວ ໜາວແຮງບໍ່? ນີ້ແລ້ວມັນສຸຂະພາບແຂງແຮງ ແລ້ວກໍມີເງິນມີແຮງໄປພັກ ໄດ້ເງິນຄຳໄປຊື້ຢູກຊື້ຢາ. ເຄື່ອງນຸ່ງກໍພໍແລ້ວ ກໍດຽວດີໃຈນຳແລ້ວ ເພາະວ່າຍາມໜາວນີ້ເຄື່ອງກັນໜາວວ່າຊັ້ນໄປ. ເຄື່ອງກັນໜາວດີທີ່ສຸດໃນບ້ານວ່າ ເພາະວ່າຢູ່ທີ່ນີ້ມັນໜາວອີ່ຫຼີ ເຂດນີ້ນະ ເປັນອຸນຫະພູມ ບາງເທື່ອອຸນຫະພູມຫັ້ນຮອດ 0 ອົງສາກໍມີແມ່ນບໍ່? ເອີ ອັນນີ້ບາງແລ້ວນີ້ກໍມັນເປັນ 7 ອົງສາເນາະ. 7 ອົງສາ 7 ອົງສາກໍໜາວແຮງ. ໂອ້ ຖືວ່ານ້ຳໝົດເກືອບ ໃຫ້ເດັກນ້ອຍ. ເອີ ເສື້ອກັນໜາວສຳລັບເດັກນ້ອຍນີ້ແຫຼະ ແມ່ນດີທີ່ສຸດ ເພາະວ່າເຂດນີ້ມັນໜາວ ຍາມໜາວໜາວແຮງ ໜາວໃຫ້ຮ່າງກາຍອົບອຸ່ນ ມີເຫື່ອມີແຮງ ແລ້ວກໍໄປເຮັດວຽກເຮັດງານສະບາຍໃຈ. ທຸກຄົນ ເຄື່ອງນະ they just want want warm clothes in this village. Yeah. I asked ນາຍບ້ານ.